ບາຍດີ ມາເຈີກັນອີກແລ້ວເນາະ ກັບອັນບັອກຊິງຂອງເຮົາມື້ນີ້. ເນາະ ພາວເວີຊັບພະລາຍ ຍີ່ຫໍ້ຊິລເວີສະໂຕນເນາະ ຖືເປັນລຸ້ນແພງບໍ່ ກະບໍ່ເຖິງຂະໜາດນັ້ນ ແຕ່ວ່າກະກາງໆເນາະ. ປົກກະຕິມັນມີນອນໂມດູລາ ເກິ່ງໂມດູລາ ແລະກະຟູໂມດູລາເນາະ ແຕ່ໃນມືຂອງຂ້າພະເຈົ້າມື້ນີ້ແມ່ນເກິ່ງໂມດູລາ. ເກິ່ງໂມດູລາແມ່ນຫຍັງເນາະ? ກະຄືເກິ່ງໂມດູລາກະແມ່ນມີສາຍໂຕໜຶ່ງສາມາດຕໍ່ຈາກໂຕພາວເວີເລີຍ ແລະກະອີກສາຍຈຳນວນໜຶ່ງແມ່ນສາມາດຖອດໄດ້ເນາະ ສະດວກໃນການຕິດຕັ້ງ. ສົມມຸດວ່າສາຍໃດບໍ່ຈຳເປັນ ເຮົາກະບໍ່ຈຳເປັນຕ້ອງເກັບໄວ້ຢູ່ໃນໂຕເຄື່ອງເລີຍເນາະ ເຮົາກະຖືວ່າເກັບໄວ້ຕ່າງຫາກເນາະ ໂຕໃດທີ່ບໍ່ຈຳເປັນໃຊ້ ເຮົາກະເກັບໄວ້ຕ່າງຫາກ. ໂຕນີ້ແມ່ນ 80 ພັດໂກເນາະ ເນາະ ກະມີສະຕິກເກີບໍລິສັດໃຫ້ເພິ່ນໃຫ້ກາຣັນຕີມາເປັນຂອງແທ້ເນາະ ໄດ້ມາດຕະຖານໂຕນີ້. ແລະກະມີທາງຫຼັງອີກເນາະ ກະຄືມີສະຕິກເກີຂອງບໍລິສັດແອດໄວສ໌ນັ້ນເອງເນາະ. ໂຕນີ້ຖືວ່າສັ່ງມາປະມານ 3 ຫາ 5 ມື້ນີ້ກະໄດ້ລະເນາະ. ໂຕນີ້ເປັນຫຍັງຈຶ່ງວ່າຈັ່ງໃຊ້ພາວເວີຊັບພະລາຍ? ປັດຈຸບັນນີ້ຫຼາຍໆຄົນກະມອງຂ້າມເລື່ອງພາວເວີຊັບພະລາຍ ຫຼື ໂຕເກັບໄຟໂຕນີ້ໄປເນາະ ເພາະວ່າຂ້າພະເຈົ້າກໍໄດ້ເຈີກັບໂຕເອງແລ້ວເນາະ ສາຍໄໝ້ເນາະ ສາຍຕໍ່ພາວເວີເຂົ້າໄປ ຕໍ່ຈາກພາວເວີເຂົ້າມາເນາະ ໂຕນີ້ບັງເອີນໄໝ້ເນາະ ກໍເລີຍວ່າ ໂອ້ ບໍ່ແມ່ນລະ ເພາະວ່າທີ່ຜ່ານມາກໍຊື້ໂຕຖືກໆແດ່ເນາະ ຊື້ໂຕຖືກໆແດ່ມາ ມັນກໍເລີຍເຈີບັນຫາຊີ້ ໄຟໄໝ້. ໂຕນີ້ມັນສາຍຕໍ່ອອກຈາກພາວເວີຊັບພະລາຍມັນໄໝ້ເນາະ ແລ້ວໂຕນີ້ເລີຍຕໍ່ເຂົ້າໂຕເມນບອດຂອງເຮົາເນາະ. ບໍ່ຮູ້ວ່າເມນບອດເສຍແລ້ວບໍ່ ຫຼືວ່າຈັ່ງໃດ ກໍຍັງບໍ່ໄດ້ແທັກ ແຕ່ວ່າຊື້ພາວເວີຊັບພະລາຍມາລະ ເພາະວ່າກ່ອນໜ້າມັນຊິພັງ ມັນຊິໄໝ້ແດ່ ຄິດຢູ່ແລ້ວວ່າຊິຊື້ ເລືອກມາເປັນເດືອນ 2 ເດືອນແລ້ວວ່າຊິເອົາລຸ້ນໃດດີ ຍີ່ຫໍ້ໃດດີ ກໍເບິ່ງນຳອິນເຕີເນັດເນາະ. ມື້ນີ້ຕັດສິນໃຈຊື້ມາ ແລ້ວກໍຊິມາອັນບັອກໃຫ້ຮູ້ວ່າ ທາງທີ່ດີເຮົາຄວນຈະໃຊ້ພາວເວີຊັບພະລາຍທີ່ມັນໂຕໄດ້ມາດຕະຖານເລີຍດີກວ່າເນາະ ແທນທີ່ຊິໃຊ້ໂຕຖືກໆຈັ່ງຊີ້ເນາະ. ຄືໂຕເກົ່າໂຕນັ້ນກໍເກົ່າພໍສົມຄວນເນາະ ກໍຊື້ໃນປີ 2011 ພຸ້ນນະເນາະ 7-8 ປີລະ ຄ່າຖືກໆບໍ່ຮອດ 1000 ບາດຊ້ຳເນາະ. ແຕ່ວ່າປັດຈຸບັນນີ້ກໍລອງໃຊ້ຂອງແທ້ເບິ່ງ ໃຊ້ຂອງທີ່ມີມາດຕະຖານເບິ່ງເນາະ. 80 ພັດໂຕນີ້ກໍຖືວ່າ ຊິລເວີສະໂຕນນີ້ກໍເປັນລາຄາທີ່ວ່າມີຫຼາຍລຸ້ນ ແລະກໍສາມາດຈັບເອື້ອມໄດ້ສຳລັບຄົນທີ່ຕ້ອງການພາວເວີຊັບພະລາຍກັບຄອມພິວເຕີ ມາໃຊ້ກັບຄອມພິວເຕີທີ່ມັນຢາກໄດ້ໃຫ້ໄດ້ມາດຕະຖານເນາະ ສຳລັບເກມເມີ ຫຼືວ່າຄົນທີ່ໃຊ້ງານທົ່ວໄປປະກອບຄອມ ກໍຖືວ່າລຸ້ນນີ້ກໍຖືວ່າລາຄາພໍຈັບຕ້ອງໄດ້ເນາະ. ລາຄາກະປະມານບໍ່ເຖິງ 4000 ບາດເນາະ ແຕ່ວ່າກໍຖືວ່າຈະລົງທຶນເນາະ ເພາະວ່າຖ້າວ່າໄຟຮົ່ວມັນຫຍັງມາ ມັນກໍບໍ່ຄຸ້ມກັນເນາະ ທັງເມນບອດ ທັງ CPU ທັງແຣມ ມັນຫຍັງ ຖ້າມັນໄໝ້ມາ ມັນກໍບໍ່ຄຸ້ມກັນເນາະ. ບໍ່ເປັນການເສຍເວລາ ເຮົາມາແກະກັນເລີຍເນາະ. ໂຕນີ້ກໍຍັງແຄັບຊິວເຫຼື້ອມມອງຢູ່ເລີຍເນາະ ໂຕນີ້ເນາະ. ຂໍຈີກເລີຍເນາະ ບໍ່ເປັນການເສຍເວລານີ້. ໂອເຄ ໂຕກ່ອງເນາະ ໂຕນີ້ກໍຄືວ່າຂອງແທ້ມາດຕະຖານເນາະ ລາຍນູນສົມຄວນເນາະ ໂຕນີ້. ແກະເບິ່ງ ໂອເຄເນາະ ໂຕເຄື່ອງ ກ່ອນອື່ນເປີດມາກໍເຈີເລີຍເນາະ ເປັນເມນູໄກ 550 ວັດ 650 ວັດ ແລ້ວກໍ 750 ວັດ ໂຕນີ້. ຂ້າງນອກນີ້ມີຫຍັງແດ່? ໂອເຄເນາະ ໂຕນີ້ຈະມີໂຟມມາໃຫ້ກັນກະແທກ ແລ້ວກະໃນບັນເດີນຂອງມັນກໍຈະມີເນາະ ໂຕນີ້ມີສາຍເນາະ ຕໍ່ໃຫ້ກັບເມນບອດ ຫຼືວ່າສາຍແບ່ງໄຟເນາະ ພິນຕ່າງໆເນາະ. ໂຕນີ້ມີອີກ ໂຕນີ້ກໍມີສາຍພາວເວີເນາະ ຕໍ່ອອກຈາກພາວເວີຊັບພະລາຍຂອງເຮົານີ້ອອກໄປເນາະ ກໍໃຊ້ໄຟບ້ານຂອງເຮົາທົ່ວໄປນີ້ແຫຼະ. ໂຕສາຍທີ່ແຖມມາ ຕິດມານຳກ່ອງນີ້ມີຫຍັງແດ່ເນາະ? ໂຕນີ້ຈະມີສາຍໄຟເນາະ ຫົວພິນສຳລັບໄຟລ້ຽງຮາດດິສ ຫຼືວ່າຟອບປີ້ດິສເນາະ ໂຕນີ້ຢູ່ໜຶ່ງສາຍເນາະ ສອງ ສາມ ຫົວຕໍ່ ມີສອງເນາະ ມີສາມ ມີສີ່ສາຍດ້ວຍກັນເນາະ ໂຕນີ້ ຫ້າ ຫົກ ຖືວ່າມີສອງສາຍ ສີ່ສາຍເນາະ ໂຕນີ້. ຕໍ່ກັບຮາດດິສເນາະ ກັບໄຟລ້ຽງຕ່າງໆ. ຕົວນີ້ຈະມີສາຍພິນ PCX ຄືໄວ້ສຳລັບຜູ້ໃດທີ່ວ່າມີກາດຈໍທີ່ຕ້ອງໃຊ້ໄຟແຮງໆເນາະ ສະເພາະຄົນທີ່ມັກຫຼິ້ນເກມຕົວນີ້ເນາະ. ຕົວນີ້ກໍຖືວ່າໃຫ້ມາຄ່ອນຂ້າງຫຼາຍເລີຍແຫຼະເນາະ ຕົວນີ້. ລອງເບິ່ງ ນີ້ແຫຼະ ເນາະ ຕົວນີ້ສັງເກດວ່າມັນຈະເປັນ ເກິ່ງໂມດູລາ ເຮົາຈະເຫັນພອດມັນເນາະ ຕົວນີ້. ຕົວນີ້ຈະສາຍຫຼັກໆກໍຄືເຂົ້າເມນບອດກັບ CPU ເນາະ ຕົວນີ້ເນາະ ໄຟລ້ຽງໄຊຂອງແຕ່ລະພອດໃຫ້ເນາະ. ຕົວນີ້ຈະເປັນດ້ານໆ ມັນໆ ໜ້ອຍໜຶ່ງເນາະ. ຕົວນີ້ເນາະ ຈະມີພັດລົມລະບາຍອາກາດ 14 ນິ້ວນີ້ເນາະ ປະມານນີ້. ດ້ານຂ້າງເນາະ ກໍຈະມີໂລໂກ້ Silverstone ໃຫ້ເນາະ ແລ້ວກໍຈະກຳກັບຢູ່ນີ້ເລກວັດທີ່ໃຊ້ເນາະ 750 ວັດ 80 Plus Gold ເນາະ. ຕົວນີ້ເປັນ Essential Series ເນາະ ໂມເດວ. ສຳລັບດ້ານຫຼັງເນາະ ກໍຈະມີປຸ່ມເປີດປິດເນາະ ຕົວນີ້ກໍຄ່ອນຂ້າງໜັກສົມຄວນເນາະ ຕົວນີ້ ຖືວ່າໃບພັດລົມຄ່ອນຂ້າງໃຫຍ່ ແລະ ມັນໄດ້ມາດຕະຖານສົມຄວນເນາະ. ຕົວນີ້ຈະມີ IED ເນາະ ສຳລັບພອດ IED ກັບ SATA ຈອໃສ່ສຳລັບ PCI Express ເນາະ ເອົາໄວ້ສຳລັບໃຜທີ່ຢາກມີບັນຫາເລື່ອງໄຟຊັອດ ໄຟເກີນ ຫຼື ໄຟກະຊາກຕ່າງໆໄດ້. ຖືວ່າໄດ້ພະຍາຍາມໃຊ້ໃຫ້ໂດຍທີ່ໄດ້ມີມາດຕະຖານໜ້ອຍໜຶ່ງເນາະ. ສຳລັບມື້ນີ້ກໍມີປະມານເທົ່ານີ້ ສຳລັບແກະກ່ອງເນາະ ຕົວນີ້ມີຢູ່ປະມານເທົ່ານີ້ເນາະ. ສຳລັບໃຜທີ່ສົນໃຈກໍສາມາດມີຄຳເຫັນເນາະ ກໍກົດ Subscribe ໃຫ້ແດ່ເນາະ ແລ້ວກໍມີບັນຫາຫຍັງ ຫຼືວ່າມີຄວາມຕ້ອງການສົນໃຈວ່າ ມັນເປັນແນວໃດ ຊື້ຢູ່ໃສ ລາຄາປະມານເທົ່າໃດ ສາມາດຄອມເມັນຢູ່ໃນໃຕ້ຄລິບຕົວນີ້ໄດ້ເນາະ ຕົວນີ້. ແລ້ວກໍຢ່າລືມກົດ Subscribe ເປັນກຳລັງໃຈໃຫ້ແດ່ເດີ ຍັງຊິມີຄລິບອື່ນໆອີກມາໃຫ້ເບິ່ງນຳກັນວ່າ ສິນຄ້າຕ່າງໆໃນປັດຈຸບັນນີ້ ບໍ່ວ່າຈະໂທລະສັບ ຫຼືວ່າເຄື່ອງໃຊ້ໄຟຟ້າ ກ່ຽວກັບອີເລັກໂທຣນິກຕ່າງໆເນາະ ສິນຄ້າຕ່າງໆ ສາມາດຕິດຕາມໄດ້ເນາະ. ຢ່າລືມກົດ Subscribe ແລ້ວກໍກົດຄອມເມັນດ້ວຍນະຈ໊ະ. ບາຍບາຍ. Okay, yeah.